ພີ່ນ້ອງເອີຍ ມາເປີດພາບທີ່ເຮືອນຄົວນ້ອງໃໝ່ ຫຼືວ່ານ້ອງນ້ອຍ ພີ່ນ້ອງເນາະ. ບ່າວເຈັບກັບບ່າວຕູນກະມາແຕ່ບ້ານນ້ອງລອຍ ກັບບ້ານນ້ອງສຸກດາ ເພິ່ນກະ ທາງບ່າວເຈັບວ່າຢາກເຂົ້າວ່າຊັ້ນ ຫິວເຂົ້າ. ບໍ່ໄດ້ກິນເຂົ້າເດ້ ກິນແຕ່ກັບນ້ອງເດີມ ນ້ອງບອງຫັ້ນແຫຼະ ຕອນເຊົ້າ. ຄືກັນ ຄືກັນຊະ. ເບິ່ງຕາເວັນມືດ ຢາກມືດແລ້ວ. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ມາພົບມາພໍ້ກັບບ່າວຕູນອີກແລ້ວ ພີ່ນ້ອງເອີຍ. ກະຊິໄດ້ແຈ້ງໃນຄລິບນີ້ເລີຍເດີ ພີ່ນ້ອງເອີຍ ວ່າເປັນຫຍັງບ່າວຕູນລົງຄລິບຊ້າ ກະເນື່ອງຈາກ ແລະ ເນື່ອງຈາກວ່າມື້ເຊົ້ານີ້ບ່າວຕູນໄດ້ຖ່າຍຄລິບແບບວ່າທັບກັນກັບບ່າວຕຽງເພິ່ນ ແລະຂອງບ່າວຕຽງເພິ່ນມີຄລິບຫຼາຍຄລິບ ເພິ່ນມີຄລິບຫຼາຍຄລິບ ແລະເພິ່ນຍັງບໍ່ທັນໄດ້ລົງ ແລະບ່າວຕູນກໍລໍຖ້າລົງພ້ອມກັນກັບເພິ່ນເລີຍ. ຖ້າບ່າວຕູນລົງມັນກະຄລິບມັນຊິບໍ່ ມັນຊິທັບກັນ ມັນບໍ່ເປັນມວນເປັນມວນ ບ່າວຕູນກໍເລີຍໃຫ້ເພິ່ນລົງຄລິບເພິ່ນແລ້ວສາກ່ອນ ແບບວ່າເພິ່ນໄດ້ຖ່າຍຫຼາຍຄລິບຫັ້ນນະມື້ວານນີ້ ແຕ່ວ່າເພິ່ນບໍ່ໄດ້ລົງຄລິບ ບ່າວຕູນກໍເລີຍວ່າ ລົງພ້ອມກັນກັບເພິ່ນ ຄລິບທີ່ໄປສົ່ງແມ່ໆມື້ເຊົ້ານີ້ ພີ່ນ້ອງເນາະ ກໍຍັງບໍ່ທັນໄດ້ລົງເທື່ອ ແລ້ວກໍຄລິບໄປຫານ້ອງລອຍກໍຍັງບໍ່ທັນໄດ້ລົງເທື່ອ. ໂອເຄ ບໍ່ວ່າກັນພີ່ນ້ອງ ມາພົບມາພໍ້ກັບຄລິບນີ້ກໍຮັກແພງກັນຄືເກົ່າພີ່ນ້ອງ. ສະບາຍດີເດີ ບ່າວເຈັບເດີ. ສະບາຍດີເດີ ສະບາຍດີເດີ ນ້ອງໃໝ່ເດີ. ເອົ້າ ນັ້ນໆ ເຂີນແຮງບໍ່? ປາດໂທ້ ແຕ່ວ່ານ້ອງໃໝ່ກະເຂົ້າກ້ອງບ່າວຕູນສອງເທື່ອ ຫຼືວ່າສອງຄັ້ງແລ້ວກັບບ່າວເຈັບເພິ່ນ. ເຮັດຫຍັງນະບ່າວເຈັບ ລົງມືເອງເລີຍບໍ່? ດັງໄຟ ດັງໄຟຊື່. ດັງໄຟລົງມືເອງເລີຍ ໂດຍ ພີ່ນ້ອງເອີຍ. ປາດໂທ້ ຟືນບໍ່ມີ. ຟືນບໍ່ມີບໍ່? ເບິດລະ. ເບິດກະທັນຫັນ. ຊິເຮັດຫຍັງກິນນະ? ຕົ້ມໝີ່. ຕົ້ມໝີ່. ໂດຍ. ປາດ ຊິຕົ້ມເອງ ຫຼືຊິໃຫ້ນ້ອງໃໝ່ຕົ້ມ? ນ້ອງໃໝ່ ເຮົາແປງໄຟຊື່. ຄືບໍ່ຄ້າງໝໍ້ເລີຍ ມັນລຸກແລ້ວນະຫັ້ນນະ. ນ້ອງໃໝ່. ນີ້ ມາ ບ່າວເຈັບເຮັດເອງເລີຍພີ່ນ້ອງ. ມາ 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 ນີ້ກ່ອນ ເກະກະ. ບັດນີ້ກະບ່າວເຈັບເພິ່ນກະຊິເຮັດຊອຍເລີຍ ເຮັດຊອຍເລີຍບໍ່? ໂດຍ ຊິເຮັດຊອຍນ້ອງເລີຍບໍ່? ໂດຍ. ເຮັດນຳກັນເລີຍ. ໂດຍ. ໂດຍ. ເອົາ ແຕ່ວ່າຕາມສະດວກເລີຍເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ແລ້ວແຕ່ເຈົ້າເດີ ເຮົາບໍ່ກ່ຽວ. ເງິນເຫຼືອບໍ່ຕູນ? ປັດ ເຮີ້ຍ ເຫຼືອຫຼາຍແທ້. 2000. 2000. ເອົາໃຫ້ນ້ອງເລີຍຊະ ເອົາເນາະ. ເອົາໃຫ້ນ້ອງເພິ່ນເລີຍ. ໂດຍ. ນະ ຫຼາຍ. ຂໍອະນຸຍາດໄປນັ່ງຢູ່ພຸ້ນ. ໂດຍ ໂດຍ. ເອົາ ຢ່າຫັນຫຼັງໃສ່ເດີ. ໂດຍ. ນີ້ຢູ່ນີ້ເດີ ຢ່າຫັນຫຼັງໃສ່ເດີ. ແລ້ວ ແລ້ວບໍ່? ຖອກບໍ່ນ້ຳນີ້? ເອົາ ຍັງອີກ ເພີ່ມອີກ. ຕົ້ມໝີ່ ພໍບໍ່? ຍັງ ຍັງ ພໍລະ ໃສ່ແບບຫຼາຍໆ ພໍໄດ້ສົດນ້ຳ. ໄດ້ ເຮັດແນວໃດບັດນີ້ ບ່າວຕູນ ມັກແບບໃດ? ເຮົາບໍ່? ໂດຍ. ເອົາຕາມຕົງເລີຍ ເຮົານີ້ມັກແບບວ່າບໍ່ຕ້ອງໃສ່ເຄື່ອງປຸງລາວເອງ ເອີຍ ບໍ່ຕ້ອງໃສ່ເຄື່ອງປຸງມັນເອງ. ຖ້າມີເຜັດ ໝາກເຜັດ ເກືອ ແປ້ງນົວ ໃສ່ຂອງເຮົາເອງ ໃສ່ຂອງເຮົາຫັ້ນນະ. ມີບໍ່? ແນວນັ້ນເລີຍ ບໍ່ຕ້ອງໃສ່ເຄື່ອງປຸງ ເພາະວ່າບໍ່ສູ້ມັກອັນນັ້ນ ລົດແບບລົດສົບ ເອີ ແບບນັ້ນແຫຼະ. ອັນນີ້ ແລ້ວກະບໍ່ແມ່ນວ່າຂໍເດີ. ໂດຍ. ບ່າວຕູນເຫັນວ່າມີສວນຜັກຫັ້ນນະ ຢາກລອງກິນ. ປົນກັບຜັກເລີຍ. ໂດຍ. ອໍ ປົນກັບຜັກຫັ້ນນະ ລວກນຳກັນເລີຍ. ໂດຍ. ຫຼືວ່າຊິຕົ້ມນ້ຳບໍ່ ແລ້ວກໍລວກກິນເປັນຖ້ວຍ? ເອົາແຕ່ວ່າໃດສະດວກກໍໄດ້. ບ່າວເຈັບມັກລົດໃດຢູ່ຫັ້ນ? ໄດ້ເບິດ. ຖ້າເປັນໝີ່ ຕົ້ມປົນເລີຍກໍໄດ້ ເພື່ອຈຶ່ງບໍ່ເປັນການເສຍເວລານ້ອງເພິ່ນ. ໂດຍ. ບັດໄຂ່ເດ້? ໄຂ່ບໍ່? ນຳກັນເລີຍ. ໄຂ່ກໍບໍ່ຕ້ອງຄົນ ໄຂ່ໃສ່ເປັນໜ່ວຍເລີຍ. ເປັນໜ່ວຍເລີຍ. ເປັນໜ່ວຍເລີຍ ແລ້ວກໍປອກເອົາ ແລ້ວກໍ ຄືນ້ອງ ປອກກິນແບບນັ້ນ. ໂອເຄ ໄດ້ ໄດ້. ມັກກິນແບບນັ້ນ. ແຕ່ໃຫ້ນ້ອງໄປເກັບຜັກກ່ອນກໍໄດ້ ໄປເກັບຜັກ ແລ້ວກໍລ້າງຜັກເດີ. ມີແຕ່ໝໍ້ໃນຄ້າງໄວ້ກໍໄດ້ຊັ້ນ. ໂດຍ. ໃຫ້ນ້ອງເພິ່ນເກັບຜັກ. ໂດຍ. ໃສ່ນ້ຳເລີຍ ມັກແບບມັກສ່ຳໃດ ຫຼາຍນີ້ເດ້. ທີມງານໄປໃສເບິດ ທີມງານ ບໍ່ໂກ. ໂດຍ ໂດຍ. ບໍ່ໂກກັນ. ບໍ່ໄດ້ຖາມວ່າກິນຫຼືບໍ່ ໄປຖາມ ບໍ່ມິກບໍ່ຊາຍນີ້ກິນ. ກິນ. ຖາມແລ້ວ ໄດ້ຍິນວ່າກິນ. ໂດຍ. ມີແຕ່ພວກອ້າຍຂໍເດ້ ມື້ນີ້ຂໍກິນຜັກເດີ. ເຫັນວ່າ ເອົາ ເຂີນແຮງເລີຍ ຊິໃສ່ ຊິເອົາຟືນໄມ້ໃສ່ໝໍ້. ເອົາ ບໍ່ໃຫ້ໄປ ແຕ່ວ່າໃຫ້ນ້ອງໃໝ່ໄປເກັບຜັກເນາະ. ບ່າວຈຽບຊິຢູ່ນີ້ບໍ່ ຫຼືໄປນຳກັນ? ຢູ່ນີ້ກໍໄດ້ ໄປນຳກັນນັ້ນລະ ໄປນຳກັນກໍໄດ້. ຢູ່ນີ້ກໍໄດ້ບໍ່? ໃຫ້ບ່າວຈຽບເບິ່ງແດ່ບໍ່? ໂດຍ ເອົາໄມໃຫ້ນ້ອງໃໝ່ຊະ. ນະ ບ່າວຈຽບເບິ່ງຫັ້ນເດີ. ພີ່ນ້ອງເອີຍ ສວນຜັກຂອງນ້ອງໆເພິ່ນ ໂອ້ໂຫ ຜັກຫຍັງ? ງາມຄັກ. ມີຜັກຫຍັງແດ່ຢູ່ນີ້? ມີແຕ່ຊ່ຳນີ້ ມີແຕ່ຊ່ຳນີ້ເລີຍ? ໂດຍ. ໂອ້ ນີ້ກຳລັງປູກ ໝາກແຕງບໍ່? ໂດຍ. ເອົາ ນີ້ແຫຼະ ອັນນີ້ຜັກຫຍັງກໍເອີ້ນນີ້? ຜັກສະຫຼັດ ສະຫຼັດ. ເອົາເນາະ ເອົາ ບ່າວໂກ ສະບາຍດີເດີ ໝົດສຸຄົນເດີ. ເດີ ເອົາ ແມ່ນຫຍັງ? ຈົນລືມແລ້ວວ່ານຳບ່າວໂກນີ້. ລືມແລ້ວບໍ່? ຂອບໃຈ. ໂດຍ ຊິເມືອບໍ່? ເມືອແລ້ວເດ້ນີ້. ຖ້າກິນໝີ່ຕິ. ມີໃສ ນີ້ຕົ້ມໝີ່ ກຳລັງຕົ້ມໝີ່ຢູ່. ເມືອບ້ານພຸ້ນເດ້ ຊື້ເຜື່ອຢູ່ ນີ້ກຳລັງຕົ້ມໝີ່ຢູ່. ຂອບໃຈ ກະກິນໂລດ. ຊິເມືອແທ້ນະ? ກະຊິເມືອແທ້. ໂອເຄ ຊິບໍ່ຫ້າມຊັ້ນ ເພາະມັນໜາວເດ້. ໂດຍ ຊິບໍ່ຫ້າມຊັ້ນນະ ຄັນຢາກເມືອກະເມືອ. ນີ້ກະຈັກໂມງນີ້? ໂອ້ຍ ຊິໄປເບິ່ງໂມງ. ໂດຍ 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 ຂອບໃຈຫຼາຍ. ໂດຍ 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 ໝວກ ຂອບແລ້ວບໍ່? ຍັງນັ້ນແຫຼະ ຈັກໜ້ອຍ. ຊິໄປຂອບແລ້ວບໍ່ນີ້? ພໍດີຂອບຢູ່ນຳ. ໂດຍ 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 ເອົາ ໄດ້ ໄດ້ ເອົາ ໄປ. ເຮັດຫຍັງ? ເກັບຜັກສະຫຼັດ ຊິປົນກັບໝີ່. ອໍ ແຊບໆເດີ. ໂດຍ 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 ນ້ອງ ບ່າວມິກ ຖ້າກິນນ້ຳເດີ. ບ່າວໂກນີ້ເພິ່ນບ້ານໄກ ເພິ່ນຢາກເມືອ. ເວົ້າອີ່ຫຼີ ອີ່ຫຼີ ບ້ານໄກ. ໂອເຄ ໂອເຄ ໂຊກດີເອີຍ ເຈີກັນ ເຈີກັນ. ໂອເຄ ໄປ ພີ່ນ້ອງເອີຍ. ໂອ້ ຄືວ່າຊ່ວງນັ້ນເຫັນຢູ່ກົກບັກພິກເນາະ. ໂດຍ. ບໍ່ວ່າທາງຖິ້ມເບິດລະບໍ່? ບໍ່ໄດ້ຖາມ ບໍ່ເຫັນແລ້ວບັດນີ້. ຈັກເດືອນແລ້ວສວນຜັກອັນນີ້? 2 ເດືອນ. 2 ເດືອນແລ້ວ. ໂດຍ. ຈັກເທື່ອລະເກັບກິນອັນນີ້? ຫຼາຍແຫຼະ. ໂອ້ ກໍພໍໄດ້ກິນເນາະ. ໂດຍ. ມີສວນຜັກໜ້າບ້ານກໍພໍໄດ້ເກັບກິນຢູ່ ພີ່ນ້ອງເອີຍ ທາງນ້ອງເພິ່ນນີ້. ຖ້າພໍ່ແມ່ພີ່ນ້ອງໄດ້ຕິດຕາມຄລິບຂອງບ່າວເຈັບ ບ່າວເຈັບ ທີມງານຫັ້ນແຫຼະ ບ່າວເຈັບ ບ່າວມິກບໍ່ ມາເຮັດຫຼັກຮົ້ວ ເມາະລ້ອມຮົ້ວໃຫ້. ໃຜແດ່ມາເຮັດ? ຫຼາຍ. ໃຜແດ່ລະ? ມີບ່າວນິກ ບ່າວເຈັບ ບ່າວ ສາວນິດ ສາວນິດ ແລ້ວກໍສາວນູນາ. ເຫັນຢູ່ ເຫັນຢູ່. ບ່າວສາຍ ບ່າວສາຍເນາະ. ໂດຍ. ຈັກມື້ເຂົາເຈົ້າເຮັດຈຶ່ງແລ້ວນີ້? ມື້ໜຶ່ງ ມື້ທີສອງ ມື້ທີສອງຂ້ອຍກັບບ່າວເຈັບລະເຮັດ. ມື້ທີສອງນ້ອງກັບບ່າວເຈັບ. ໂດຍ. ມື້ທີສອງຈຶ່ງແລ້ວເລີຍ. ໂດຍ. ເລື່ອງເຮືອນເລື່ອງຊານນ້ອງກໍພໍຮູ້ຢູ່ບໍ່ວ່າຮອດໃສລະ? ບໍ່ທັນຮູ້. ບໍ່ຮູ້ເນາະ. ໂດຍ. ອັນນີ້ມັນມີແຕ່ຖາມພໍ່ ແລ້ວກໍຖາມທາງຊ່າງເພິ່ນເນາະ. ໂດຍ. ເລື່ອງເຮືອນນ້ອງພໍຮູ້ພີ່ນ້ອງເອີຍ ແຕ່ວ່າຊິຖາມ ຖ້າພໍ່ເພິ່ນມາກໍຊິຖາມພໍ່ເພິ່ນນະວ່າ ເລື່ອງເຮືອນເລື່ອງຊານນີ້ກໍຮອດໃສແລ້ວພີ່ນ້ອງ ແລ້ວກໍຂາດເຫຼືອຫຍັງແດ່ ແລະມີຫຍັງແດ່ທີ່ມີ ບໍ່ວ່າທັງຂອງນ້ອງເພິ່ນ ຂອງພໍ່ນ້ອງ ຂອງພໍ່ເພິ່ນ ແລ້ວກໍທາງທີມງານ. ໄດ້ຍິນແວ່ວໆຢູ່ວ່ານຳບ່າວເຈັບມີ ຫຼືວ່າມັນມີຫຍັງແດ່ລາຍລະອຽດ ກໍດຽວຊິຖາມຕື່ມບ່າວເຈັບເພິ່ນພີ່ນ້ອງເອີຍ. ຜັກອັນນີ້ແມ່ນແບບວ່າລົກເບິດກົກເລີຍບໍ່? ເບິດກົກກໍໄດ້. ຄັນເດັດເປັນໃບເປັນໃບກໍຢ້ານມັນຕົວເກົ່າມັນຊິແກ່ຊິ. ລົກເລີຍກໍໄດ້. ລົກໄດ້ບໍ່? ໄດ້. ບໍ່ລົກດອກ ຢ້ານມັນຊິບໍ່ມີອັນກິນມື້ອື່ນມື້ຮືພວກນ້ອງຮະ. ໂດຍ. ມື້ນີ້ບໍ່ໄດ້ໄປຂາຍນ້ຳມັນບໍ່? ບໍ່ ບໍ່ໄດ້ໄປ. ຈັ່ງໃດ ເປັນຫຍັງບໍ່ໄປຂາຍ? ມື້ພັກບໍ່? ຄາວຽກເລີຍບໍ່ໄດ້ໄປ. ອໍ ຄາວຽກແລ້ວບໍ່ໄດ້ໄປ. ໂດຍ. ປົກກະຕິກໍໄດ້ໄປພຸ້ນເນາະ. ໂດຍ. ຜັກຫຍັງເອີ້ນນີ້? ຕົວນີ້ຜັກຫົມ. ຮະ? ຜັກຫົມ. ງົມ? ຫົມ. ອົມ? ຫົມ. ຫໍເຮືອນ. ຫົມ. ໂດຍ ຜັກຫົມ. ຫົມ ຜັກຫົມ. ໂດຍ. ຜັກຫົມ. ແຊບເດ້ຜັກອັນນີ້ເດ້. ພໍດີຜູ້ອ້າຍກໍມາແຕ່ໄປຫານ້ອງລອຍ ໄປຫານ້ອງລອຍຢູ່ບ້ານແບງ. ຄັນນ້ອງໄດ້ຕິດຕາມເບິ່ງຄລິບ ນ້ອງໜ້າຈະຮູ້ຢູ່. ຄັນນ້ອງບໍ່ໄດ້ເບິ່ງກໍນ້ອງບໍ່ຮູ້. ບໍ່ໄດ້ເຮັດຂາຍບໍ່ນີ້? ບໍ່. ຜັກນີ້ໃສ່ປຸຍບໍ່? ບໍ່ໄດ້ໃສ່ປຸຍ. ບໍ່ໄດ້ໃສ່ປຸຍຫຍັງເລີຍ. ໂດຍ. ກໍງາມຢູ່ເດ້ ງາມແບບທຳມະຊາດເນາະ. ໂດຍ. ນີ້ ງາມແບບທຳມະຊາດເລີຍພີ່ນ້ອງເອີຍ. ສ່ຳນີ້ພໍແລ້ວບໍ່? ພໍແລ້ວເນາະ. ກໍແລ້ວແຕ່ນ້ອງ ແຕ່ຕາມອ້າຍເບິ່ງນີ້ບໍ່ພໍ. ເພາະວ່າຄັນກິນຫຼາຍຄົນກໍບໍ່ພໍ ຄັນກິນສອງສາມຄົນກໍໜ້າຈະພໍ. ພໍ່ແມ່ນ້ອງກິນເຂົ້າແລ້ວບໍ່? ຍັງ. ນ້ອງກິນເຂົ້າລະ? ຍັງ. ແນ່ ກິນນຳກັນຊັ້ນ. ໂອເຄ ພໍລະສ່ຳນັ້ນ ໄປ ໄປພີ່ນ້ອງເອີຍ. ຈະໄດ້ລອງໄປຊິມເບິ່ງລົດຊາດສີມືຂອງນ້ອງໃໝ່ ມັນເປັນຈັ່ງໃດພີ່ນ້ອງເນາະ. ພວກນ້ອງອາບນ້ຳຢູ່ນີ້ບໍ່? ໂດຍ. ກະພຸຍນ້ອຍໆເນາະ. ໂດຍ. ນ້ຳນີ້ເອົານ້ຳຫຍັງ? ນ້ຳໂປ້ມບໍ່ ຫຼືວ່ານ້ຳບາດານ? ນ້ຳຫຍັງ? ນ້ຳປະປາ. ນ້ຳປະປາເນາະ. ໂດຍ. ພວກນ້ອງເສຍຕໍ່ເດືອນນີ້ ເດືອນເທົ່າໃດປົກກະຕິ? ບາງເດືອນຄັນໃສ່ບຸດຜັກກະ 40. ໂອ້ 40. ໂດຍ. ແພງເຕີບຢູ່ 40. ພຸ້ນ ນ້ອງສຸລັດ ສະບາຍດີເດີ ຫຼານນ້ອຍ. ເຮັດຫຍັງນະ? ເບາະ ເຮັດຫຍັງ? ກິນເຂົ້າແລ້ວບໍ່? ຮະ? ຍັງບໍ່? ໜຶ້ງແລ້ວເຂົ້າ. ບໍ່ໄດ້ໄປຢາມນ້ອງເພິ່ນ ພີ່ນ້ອງເອີຍ ໄປ. ໄປ ເຈົ້າ. ວ່າບ້ານ ເອົາ ບາດນີ້ພີ່ນ້ອງເອີຍ ກໍໃຫ້ທາງບ່າວເຈັບເພິ່ນຕົ້ມໝີ່ກັບນ້ອງໃໝ່ກ່ອນ. ຖ້າລາວຖ້າບັດສຸກພຸ້ນລະພີ່ນ້ອງ ບ່າວຕູນກໍຊິຖ່າຍເປັນຊ່ວງເປັນຊ່ວງເອົາ. ໃສ່ເບິ່ງແດ່ ພົດແລ້ວບໍ່ຫັ້ນນະ? ປາດເນາະ ຍັງໜ້ອຍໜຶ່ງ. ຍັງໜ້ອຍໜຶ່ງບໍ່? ໂດຍ ຄືຮູ້ວ່າຍັງໜ້ອຍໜຶ່ງ. ເອົ້າ ກໍຖ້າໃຫ້ມັນພົດກ່ອນ. ເອີ ຢອກ ຢອກ ຢອກ. ໂດຍ ກໍຫຼາຍເຕີບຢູ່ ນ້ຳໜ້າຈະຫຼາຍເຕີບຢູ່ ນ້ຳນະ. ໂອ້ ເຈົ້າບອກໃຫ້ໃສ່ຫຼາຍ. ເອົາອອກ ບໍ່ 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 ຫຼາຍຄົນບໍ່ຊິກິນ? ຫຼາຍຄົນເດ້. ໂອເຄ ບໍ່ມີ ເອົາ ແຕ່ວ່າ ບໍ່ ນີ້ ອັນນີ້ກໍຫຼາຍຢູ່ພີ່ນ້ອງນີ້ ປາດໂທ້ ເຮົາຢາກສົດນ້ຳຕອນບໍ່ປານໃດ. ເອົາ ໂອເຄ ຊັ້ນແຫຼະ ມີແຕ່ວ່າໃຫ້ ໝາກເຜັດນີ້ໃສ່ຫຼາຍບໍ່ ບ່າວຕູນ? ໝາກເຜັດບໍ່? ໂດຍ. ເອົາແຕ່ວ່າເລີຍ ບໍ່ ເອົາແບບວ່າຢາກກິນສີມື ກິນສີມືນ້ອງໃໝ່ກັບບ່າວເຈັບ ໂດຍ ຄັ້ງແລກ ວ່າເປັນແບບໃດ. ຄັບ ຊິບໍ່ຂໍຕິເດີ. ຄັບ ດຽວຮອບສອງຊິຂໍຕິ ຈະໄດ້ກິນ. ໂອເຄ ພີ່ນ້ອງເອີຍ ແຕ່ໃຫ້ທັງສອງຄົນເພິ່ນກໍຈະເຮັດກິນກ່ອນ ພີ່ນ້ອງ. ໂດຍ. ເອົາ ພີ່ນ້ອງເອີຍ ປາດໂທ້ ຢຸດມາໜ້ອຍໜຶ່ງ ຊິສຸກແລ້ວ. ໂອ້ ສີມືບ່າວເຈັບ ບໍ່ທຳມະດາ. ບ່າວຕູນຢູ່ມາທັງຊີວິດກັບບ່າວເຈັບ ຫາກໍໄດ້ກິນມື້ນີ້ລະ ພີ່ນ້ອງເອີຍ. ບໍ່ ໂອ້ ຢ່າວ່າຈັ່ງຊັ້ນ. ໂອ້ຍເນາະ. ນີ້ ພໍແລ້ວ ພໍແລ້ວ ສ່ຳນັ້ນມັນຊິຍືງ ມັນຊິ ບໍ່ ຊິມກ່ອນໄດ໋. ບໍ່ຊິມກໍໄດ້. ສຸກແລ້ວ. ອີຫຍັງເນາະ ຮູ້ສຶກຫວານໆແດ່. ແປັບໆ ໂອ້ຍ ຊິເອັກ ຊິເອັກອີຫຍັງ ຊິຖ່າຍຮູບກໍຊິເອັກ. ພໍ ຫວານບໍ່? ພໍແລ້ວ ພໍແລ້ວ. ໂອເຄ ພີ່ນ້ອງເອີຍ ຈະໄດ້ກິນໝີ່ແລ້ວບາດນີ້ ທີ່ບ້ານນ້ອງໃໝ່ ພີ່ນ້ອງເອີຍ. ຈັກໜ້ອຍຖືກໄປເວົ້າ ຢູ່ບ້ານນ້ອງກະເດີຍ. ຫຼົງເດ້ ເຄີຍ ເພາະວ່າເຮົາໄປກິນຫຼາຍບ່ອນ. ແຕ່ວ່າເຊຟກະທະເຫຼັກຈາກບ່າວເຈັບເລີຍມື້ນີ້. ມາ ມາ ອັນນີ້ເລົາ ໂອ້ ແຕກເລີຍ. ເອົາບໍ່? ໄດ້ຢູ່ ໄດ້ຢູ່. ຢ່າລືມຈົ່ງໄວ້ພໍ່ແມ່ເພິ່ນເດີ. ແນວໃດ ພໍ່ແມ່ບໍ່ກິນບໍ່? ພໍ່ແມ່ກໍກິນແຕ່ວ່າມີ ຢ່າລືມຈົ່ງໄວ້ພໍ່ແມ່ເພິ່ນເດີ. ໃສ່ເບິດເລີຍບໍ່? ໝີ່ມື້ກີ້ນີ້ໃສ່ເບິດເລີຍ? ເບິດເລີຍ. ອໍ ຈົ່ງໄວ້ເດີ ຄັນເບິດ. ໂດຍໆ ຜັກນີ້ບໍ່ຈົ່ງເດ້ ເພາະວ່າທີມງານເຮົາຈະກິນຜັກ ພີ່ນ້ອງເອີຍ. ພັກກ່ອນ ພັກກ່ອນ. ຂະໜາດເຮັດໃຫ້ມັນໝຸ່ນແລ້ວໄດ໋ນີ້. ຫອມປຸຍໆເລີຍ. ສີມືບໍ່ເຈັບ ພີ່ນ້ອງເອີຍ ເປັນແນວນີ້ແຫຼະ ພີ່ນ້ອງ. ນີ້ ເອົາ ບາດນີ້ ບ່າວຕູນ ຕົວນີ້ນີ້ປະ ໂອ້ ຍັງຫຼາຍຢູ່. ມາ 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 ເສີມໃຫ້ບ່າວຕູນຫິວ. ເອົາ ບາງທີຈຸແມ່ເພິ່ນບໍ່ກິນເດ້. ໂອເຄ ໄຂ່ ໄຂ່ນຳຫຼັງກໍໄດ້ ຢ້ານມັນຫາກະໃສ່ເມື່ອກີ້ນີ້ ບ່າວຕູນ. ຕັກເລີຍບໍ່? ສຸກໆ ໄດ້ບໍ່ ດິບໆ ນີ້. ຕັກເລີຍ ຕັກເລີຍ. ຈັກໜ່ວຍໄຂ່? ໂອ້ ຫ້າບໍ່? ເອົາ ໄວ້ຕົວນີ້ ເອົາໄວ້ ຊິຕັກແກງບໍ່? ເອົາໄວ້ຕົວນີ້ໃຫ້ພໍ່ແມ່ ດຽວຊິຕັກແກງໃຫ້ອີກ ພີ່ນ້ອງເອີຍ. ຖ່າຍຄລິບບໍ່? ໂດຍ ຖ່າຍເລີຍ. ໂດຍໆ ຕັກແກງບໍ່? ແກງຫຍັງ? ບໍ່ຮູ້. ແກງສີມືນ້ອງໄມ. ສີມືນ້ອງໄມບໍ່? ໂດຍ. ໂອ້ ແມ່ນຫຍັງແຫຼະນ້ອງໄມຢູ່ຫັ້ນ? ໄກ່ບໍ່? ໄກ່. ປາດ ພໍເດີ ຢ່າເອົາຫຼາຍເດີ. ໂດຍ ພໍລະ ພໍລະ ເພາະວ່າມີ ມັນຂອງກິນໃຫ້ພໍ່ແມ່ບໍ່ນະ? ໂດຍ. ຢ່າເດີ ຢ່າລອງດີເດ້. ໂດຍ ຂອບຄຸນຄັບ. ບໍ່ໄດ້ເດ້ບ່າວຕູນ ຕົວນີ້ຕ້ອງເອົາລົງເລີຍເດ້. ຈັບລົງເລີຍບໍ່? ຈັບລົງເລີຍ. ໂດຍໆ ໄດ້ ໄດ້ ໄດ້. ອ່ະ ມາ ເອົາມຽດເລີຍ ປາກອັນນັ້ນ ເອົາບ່ວງແດ່ເນາະ ບ່ວງ ມີບໍ່? ໄປ ຍໍບາດນີ້. ເທົ່າໃດ? ຄົບບໍ່ບ່ວງ? ສີ່ການ. ລ້າງ ໂດຍ ໂດຍ ລ້າງ. ເປັນຈັ່ງໃດ? ຍາກບໍ່? ຮະ? ກັບການຕົ້ມໝີ່? ໂອ້ ມັນຊິໄປຍາກອີ່ຫຍັງຕົ້ມໝີ່. ເບິ່ງຊີມກ່ອນ. ອາຫານພື້ນຖານເນາະ. ກິນຕະຫຼອດ. ກິນຕະຫຼອດ. ແຕ່ວ່າຄັນຕົ້ມໃຫ້ໝູ່ນີ້ເກງໃຈ. ບໍ່ຄືຕົ້ມໃຫ້ຕົວເອງ. ຢ້ານບໍ່ແຊບ. ຕົ້ມນ້ຳແບບນີ້ ຕົວຢ່າງວ່າ ຕົ້ມນ້ຳແລ້ວກໍພົດ ແລ້ວກໍຖອກໃສ່ກິນ. ແຂງໜ້ອຍໜຶ່ງ ເຮົາມັກແບບນັ້ນ. ມັນແຂງໜ້ອຍໜຶ່ງ ຍັງຮູ້ສຶກວ່າແຂງໆໜ້ອຍໜຶ່ງຫັ້ນນະ. ກິນເລີຍ ຄັນກິນໄວໆເດ້ ແບບນັ້ນ. ໂອເຄ ໄປ ຊິນັ່ງກິນຢູ່ໃສພຸ້ນບໍ່? ຄືວ່າບໍ່ມີໄຟ ເປີດໄຟໄດ້ບໍ່ຢູ່ນອກນ້ອງໄມ? ໄດ້ເນາະ. ໄດ້ບໍ່? ໄດ້ ໄດ້. ລ້າງມືໃນຕົວເລີຍ. ລ້າງອີກ ລ້າງໜ້ອຍໜຶ່ງກໍພໍລະ. ໂອເຄ ພີ່ນ້ອງເອີຍ ກະໄປຫາກິນເຂົ້າກິນນ້ຳ ແຕ່ວ່າມື້ແລກ ຄັ້ງແລກເລີຍ ບ່າວຕູນໄດ້ກິນເຂົ້າຢູ່ບ້ານນ້ອງໄມ. ບຸນມີ ກະຂໍໂທດຂໍອະໄພນຳຫຼາຍໆເດີນ້ອງໃໝ່ເດີ ທີ່ມາລົບກວນນ້ອງເດີ. ໄປ ໄປ ໃຫ້ນ້ອງເພິ່ນຍໍ ອັນນີ້ຢຸດຄລິບກ່ອນກໍໄດ້. ໂອເຄ ມາ ພີ່ນ້ອງເອີຍ ທີ່ເອົາກະຕິບເຂົ້າເດີພໍ່ຕູນ. ໂດຍ ແລ້ວແຕ່ວ່າເລີຍ ບໍ່ເອົາເຂົ້າກໍໄດ້ນະ ບໍ່ເຈັບ ບໍ່ເອົາ. ເອົາໜ້ອຍໜຶ່ງ ສອງຕິບ ໂອເຄ ພໍລະ ສອງຕິບ ໂອ້ ໄປ ສະບາຍດີເດີ ທັງສອງເດີ. ໂດຍ ສະບາຍດີ ໂດຍ ໂດຍ ກະຊິແນະນຳພີ່ນ້ອງເອີຍ ອັນນີ້ກໍຄືສາວໜູນາ ຜູ້ທີ່ຄອມເມັນໃນຄລິບຂອງບ່າວຕູນຕອນໄລຟ໌ສົດ ຕອນບ່າວຕູນຖາມວ່າ ສາວໜູນາແມ່ນໃຜນໍ ອັນນີ້ຄືສາວໜູນາ ຄືທີມງານເຮົາເອງ ອັນນີ້ກໍຄືສາວນິດ ລາວໃຕ້ ອັນນີ້ສາວໜູນາແຟມິລີ ຢ່າລືມເຂົ້າໄປຕິດຕາມທັງສອງນະເດີ ສອງເອື້ອຍນ້ອງ ຜູ້ໃດເອື້ອຍ ຜູ້ໃດນ້ອງ ໂອ້ ອັນນີ້ນ້ອງ ອັນນີ້ເອື້ອຍ ເອື້ອຍບໍ່ ເອື້ອຍ ນີ້ເອື້ອຍ ໂອເຄ ກິນເຂົ້າກິນນ້ຳແລ້ວບໍ່? ຍັງບໍ່? ນ້ຳລ້າງມື ໂດຍ ທີ່ຈິງນີ້ກໍລ້າງແລ້ວເດ້ ມືກໍໄດ້ ໂດຍ ລ້າງເອົາກິນ ມາໄດ໋ ສາວນິດ ສາວໜູນາ ມາກິນເຂົ້າເດ້ ມາຕິ ໂອເຄ ພີ່ນ້ອງເອີຍ ເພາະວ່າໄລຍະຫ່າງ ພີ່ນ້ອງ ກິນເຂົ້າ ອັນນີ້ໃຫ້ເຮົາເລີຍບໍ່? ທີ່ຈິງນະ ເຮົາບໍ່ມັກກິນກັບເຂົ້າເດ້ນີ້ ໄປກິນຄົນດຽວເລີຍ ໂດຍ ໂອເຄ ຈັດໄປ ບໍ່ມັກກິນກັບເຂົ້າເດ້ນີ້ ມາພີ່ນ້ອງ ມາເອື້ອຍ ເອື້ອຍໜູນາມາ ເອົາ ມາເດີພີ່ນ້ອງເອີຍ FC ຄັ້ງແລກເລີຍ ບ່າວຕູນໄດ້ມາກິນເຂົ້າຢູ່ເຮືອນນ້ອງໃໝ່ ເບົາ ບໍ່ມິກ ບໍ່ມິກ ບໍ່ສາຍ ບໍ່ໃຊ່ ອ້າຍອອກຄົນຢູ່ບໍ່ ບໍ່ສາຍກັບລະຕິບໍ່ ບໍ່ມິກຢູ່ເຮືອນນ້ອງສຸລັດ ອ້າຍ ອໍ ມາເດີ ມາເດີ ບໍ່ມິກລະຫິວເດ້ ອ້າຍ ແຊບ ສີມືບໍ່ເຈັບ ນ້ອງໃໝ່ ເວົ້າກັນ ຮະ ຄືບໍ່ມີລົດຊາດອີ່ຫຍັງວະ ໂອ້ຍ ມີແລ້ວ ບໍ່ມີ ຖ່າຍແດ່ ຖ່າຍແດ່ ແຕ່ວ່າຖ້າເຈົ້າກິນຄົນດຽວ ໂອເຄ ວົງກົມນີ້ບໍ່ ຕົວສີຂາວ ໂດຍ ອັນນີ້ກໍຄື ນ້ອງໆຊິບອກເອື້ອຍເດີ ຖ່າຍຄລິບເອົາໄວ້ເລີຍ ຖ່າຍເລີຍ ຕົວຢ່າງວ່າເອື້ອຍຈັບກ້ອງຄົນໃດກໍໄດ້ ຕົວຢ່າງວ່າເອື້ອຍຈັບກ້ອງຄົນໃດກໍໄດ້ຫັ້ນນະ ໂດຍ ເປັນມືກ້ອງ ຖ້າວ່າມີບ່ອນໃດບ່ອນໜຶ່ງຮູ້ສຶກວ່າມັນດີ ພາບມັນດີນະ ຖ່າຍໄວ້ ເກັບໄວ້ ເອົານ້ຳນະ ພໍລະ ຂອບຄຸນ ໄດ້ໄໝ ເຂົ້າໃຈບໍ່ນ້ອງເວົ້າ ໂດຍ ໂດຍ ໄດ້ຍິນຢູ່ບໍ່ ໄດ້ຍິນ ເອື້ອຍນິດຍິນຢູ່ບໍ່ ຍິນຢູ່ ເຂົ້າໃຈບໍ່ ຄັນລຶກຊຶ້ງ ບໍ່ ຖາມຈິງໆ ເຂົ້າໃຈບໍ່ ທີ່ນ້ອງເວົ້າ ເຂົ້າໃຈກໍຊິບໍ່ເວົ້າຕໍ່ນະ ບໍ່ເຂົ້າໃຈ ຍັງບໍ່ ຍັງ ຕົວຢ່າງວ່ານ້ອງຈັບກ້ອງຄົນໃດກໍໄດ້ ຫຼືວ່າເອື້ອຍຈັບກ້ອງຄືບ່າວຕູນນີ້ ແຕ່ວ່າວິວກຳລັງດີນະ ຢາກຕັ້ງໜ້າປົກຫັ້ນນະ ໄປຈຳໃຫ້ເລີຍ ທຸກເທື່ອເລີຍ ຕົວຢ່າງວ່າບ່ອນນີ້ງາມ ພໍດີໄປເບື້ອງນັ້ນອີກ ບ່ອນນີ້ກໍຮູ້ສຶກວ່າຄັກເດ້ ບ່ອນນີ້ ຈຳໄວ້ກ່ອນ ສະບາຍຕັ້ງໜ້າປົກ ເວລານ້ອງຈັບກ້ອງເອື້ອຍຄືກັນ ນ້ອງຊິຈຳໃຫ້ເລີຍທຸກເທື່ອ ອັນນັ້ນ ກິນໄຂ່ກັນໜ້ອຍ ຮະ ບໍ່ເຈັບເວົ້າຫຼາຍ ບໍ່ໄດ້ກິນເຂົ້າເດີ ບໍ່ ບອກ ພໍໄດ້ໜ້າປົກຫັ້ນແຫຼະ ແມ່ນ ມັນຈຶ່ງບໍ່ໄດ້ຫາອີກບ່ອນໃດ ຍັງບໍ່ສຸກ ແມ່ນ ໆ ໃຫ້ເຂົາມີຕົວເລືອກປະມານຫ້າ ຫົກ ຫຼືວ່າເຈັດ ເຮົາຄິດວ່າເຂົາກໍບັດຕັດກໍສະບາຍ ຄວາມໝາຍຂອງບໍ່ເຈັບຫັ້ນນະ ເວລາເຮົາຖ່າຍຄລິບ ເຮົາຈັບກ້ອງ ໃຊ່ ຖ້າຈຸດໃດ ຊັອດໃດມີໜ້າຄວາມສົນໃຈນະ ແມ່ນ ເຮົາຢາກເອົາຂຶ້ນໜ້າປົກ ຖ່າຍເລີຍ ແງບ ປະມານນັ້ນ ເຂົ້າໃຈໄໝ? ເຂົ້າໃຈຄ່ະ ຄ່ະ ສອງບ່ວງເລີຍ ເດີ ສະໄດ ສອງບ່ວງເລີຍ ສະໄດຖາມເລີຍ ຢູ່ນີ້ເລີຍເນາະ ພີ່ນ້ອງເອີຍ ໂອ້ ໜາວເດ້ ຊິກິນໄປນຳ ແລ້ວຊິຖາມໄປນຳເລີຍ ທາງບ່າວເຈັບ ແລ້ວກະທີມງານ ມີໃຜແດ່ແບບມີງົບຂອງນ້ອງໃໝ່ເພິ່ນ ສຳລັບການສ້າງເຮືອນ ທາງເອື້ອຍເດມີບໍ່? ໂນເລີຍ ບໍ່ມີເນາະ ບໍ່ມີ ເລີຍ ເຄີຍມີບໍ່ ຫຼືວ່າຈັ່ງໃດ? ຕັ້ງ ບໍ່ມີໂລດແຫຼະ. ບໍ່ມີເນາະ. ບໍ່ຕົ້ນ ເອົາ ແບ່ງ. ສົມພໍຊອກບໍ່ເຫັນ. ບໍ່. ມັນຢູ່ກຸ່ມດຽວບ່ອນດຽວ. ແມ່ນໆ ເພາະວ່າເຮົາອັນນັ້ນເດ້ ຜັກ. ອໍ ພໍລະ. ໂອເຄ ຂອບຄຸນ. ໂດຍ. ແຕ່ວ່າທາງຜູ້ເອື້ອຍບໍ່ມີເນາະ. ແມ່ນ. ທາງເບົາເຈັບເດ້? ເບົາເຈັບບໍ່? ໂດຍ ມີອັນໃດແດ່ທີ່ມີ? ມີງົບ ມີແລ້ວ ງົບສັງກະສີ. ງົບສັງກະສີບໍ່? ສັງກະສີອາລູຊິງ. ແຕ່ວ່າສັງກະສີນີ້ ຕາມທີ່ບ່າວຕູນເບິ່ງເມື່ອກີ້ນີ້ ຕອນຍັງເຫັນຢູ່ ໂດຍ ຫຼັງຄາເພິ່ນຍັງບໍ່ທັນໄດ້ຕັດເທື່ອ. ແມ່ນ. ມື້ນີ້ມາແຈ້ງເລື່ອງເງິນແລ້ວ ແລ້ວກໍຖາມວ່າຕ້ອງການສັງກະສີສ່ຳໃດ ສ່ຳໃດ ສ່ຳໃດ ເຮົາຊິໄດ້ໄປສັ່ງຄືກັນນະ. ແຕ່ວ່າມື້ອື່ນຊັ້ນ ແມ່ນ ມື້ອື່ນເຮົາກໍມາ ກໍຖາມທາງຊ່າງເລີຍ ແມ່ນ ວ່າສ່ຳໃດ ສ່ຳໃດຊີ້ ແມ່ນ ຊ່າງໜ້າຈະຮູ້ວ່າຕ້ອງການເທົ່າໃດ ແຕ່ນີ້ຮອດນີ້ເຈົ້າຕ້ອງການຈັກແມັດ ແຕ່ນີ້ ແຕ່ນີ້ ແລ້ວຈະຕ້ອງການເທົ່າໃດ ເທົ່າໃດ ເທົ່າໃດ ເຮົາຊິຈົດແລ້ວໄປແຈ້ງເຂົາ ເຂົາກໍຕັດໃຫ້ ເຂົາກໍເອົາມາບັດນີ້ ປະມານນັ້ນ ງົບມັນມີແລ້ວ ໂດຍ ບໍ່ຕ້ອງເປັນຫ່ວງເລື່ອງຫຼັງຄາວ່າຊັ້ນຊະ. ອັນເລື່ອງອັນອື່ນນີ້ ແອແມ່ນຫຍັງກໍຍັງບໍ່ທັນມີ. ສະແດງວ່າຕອນນີ້ນີ້ ພະຍາຍາມຫາຢູ່ ໂດຍ. ສະແດງວ່າຕອນນີ້ນີ້ງົບສັງກະສີນີ້ມີແລ້ວ ມີແລ້ວ ຍັງແຕ່ແອມ ໂດຍ ແລ້ວກໍບານປະຕູ ວົງກົບ ວົງກົບ ຍັງບໍ່ທັນມີ ອັນທີ່ຫຼັກໆເນາະ ວົງກົບ ແລ້ວກໍລູກຕອກລູກຕິ່ງພວກນີ້ແຫຼະ ໂດຍ. ກໍປະມານນີ້ພີ່ນ້ອງ ສຳລັບເຮືອນນ້ອງໃໝ່ເພິ່ນ ກໍຖືວ່າງົບມາ ກໍມີແນ່ນຳເບົາເຈັບ ກໍຄືຫຼັງຄາ ຫຼັງຄານີ້ມີແລ້ວ ເພາະວ່າມື້ນັ້ນກໍເຮົາໄດ້ມອບແລ້ວ ໃຫ້ນ້ອງເພິ່ນເທົ່າໃດ 100 ຫຼຽນ. ໂດຍໆ ແຕ່ບໍ່ຮູ້ວ່າໄມ້ອັນອື່ນນີ້ ມີຄົບແລ້ວບໍ່ ຫຼືຍັງ? ໄມ້ອັນອື່ນ ໄມ້ 48 ພວກ 48 ນີ້ ໄມ້ 48 ໄມ້ເສັ້ນ ອັນທີ່ບໍ່ມີໃນຕຳເດີ ຕາມທີ່ເຮົາຖາມໃນຄລິບໂບໂກ້ຫັ້ນ ເຂົາຈະໄດ້ມີໄມ້ ໂບໂກ້ເພິ່ນກໍວ່າງົບ 2 ລ້ານ ຄັນງົບ 2 ລ້ານນີ້ຊື້ໄມ້ 48 ບໍ່ພໍເດ້ ບໍ່ພໍ ບໍ່ພໍ ເພາະວ່າງົບໄມ້ 48 ນີ້ລະດັບເປັນຮ້ອຍພຸ້ນໃດ໋. ເບິ່ງ ຖ້າເບິ່ງ ມີງົບເທົ່າໃດ. ໂອເຄ ພີ່ນ້ອງເອີຍ ກໍມີແຕ່ວ່າຊິຂໍຕົວກິນເຂົ້າກິນນ້ຳກ່ອນ. ເອົາ ພີ່ນ້ອງເອີຍ ກິນເຂົ້າກິນນ້ຳລຽບຮ້ອຍແລ້ວ ເບິດກ້ຽງ ພີ່ນ້ອງເອີຍ ນີ້ ຫິວ ເປັນຈັ່ງໃດ ກິນສີມືເຈົ້າຂອງ ແຊບ ແຊບຕາ ນີ້ແຊບ ໂອ້ ນີ້ໆໆ ຄົນກິນແຊບ ນ້ອງໃໝ່ ສີມືນ້ອງໃໝ່ ໂດຍໆໆ ຂອບໃຈຫຼາຍໆເດີນ້ອງເດີ ທີ່ຕ້ອນຮັບພວກອ້າຍ ແລ້ວກໍພວກອ້າຍເປັນພາລະນ້ອງ. ເອົ້າ ບັດນີ້ກິນເຂົ້າລຽບຮ້ອຍແລ້ວ ມ້ຽນພາເຂົ້າ ມ້ຽນພາເຂົ້າ ພີ່ນ້ອງເອີຍ ຊິໄດ້ກັບແລ້ວບັດນີ້ໄດ໋ ໂດຍ ຂອບອົກຂອບໃຈເດີ. ໄປ ໄປ ເຮົາຊິໄດ້ເມືອເລີຍບໍ່ ຫຼືຊິໄດ້ແວ່ທັງສອງສາວນີ້? ຈັ່ງວ່າ ແຕ່ວ່າຕອນນີ້ຂ້ອຍໜາວ ໜາວແຮງ ຢາກໄດ້ເສື້ອ ຢາກໄດ້ເສື້ອ ບໍ່ມີຂາຍເດີເສື້ອຢູ່ນີ້ເດີ. ແມ່ນ ເສື້ອອັນນັ້ນເໝັນໆ ເສື້ອເໝັນໆ ບໍ່ໄດ້ຊັກຫຼາຍມື້ ແລ້ວ. ອັນນີ້ເສື້ອເບົາເຈັບ ພີ່ນ້ອງເອີຍ ບ່າວຕູນນຸ່ງເສື້ອມາແຕ່ກະລຶມດັກຈຶງພຸ້ນລະ. ໂດຍ. ໂອເຄ ພີ່ນ້ອງເອີຍ ມັນຍືດມັນຍາວ ພີ່ນ້ອງ ມາຢືນນີ້ກໍໄດ້ ມານັ່ງນີ້ກໍໄດ້ ໄດ້ຈົບຄລິບຢູ່ນີ້ກໍໄດ້. ມັນບໍ່ຢາກແຈ້ງປານໃດນະຈ້ະ ນີ້ ໂອເຄ ມາ ຍໍປະ ໂອເຄ ໂອເຄ ເອົາ ຂອບໃຈເດີ ສາວນິດ ໂດຍ ເພິ່ນຈັບໂຊລາເຊວໃຫ້ ໂດຍ ເດີ ໂອເຄ ພີ່ນ້ອງ ສຳລັບຄລິບນີ້ ບ່າວຕູນກັບບ່າວເຈັບກໍຊິໄດ້ຂໍຕົວກ່ອນ ຫາຫຼັບຫານອນ ບາງເທື່ອກໍຊິໄດ້ເມືອບ້ານ ບາງເທື່ອກໍຊິໄດ້ແວ່ຫາບ່ອນນອນແຖວເມືອງທ່າແຕງ ເອົາ ມັນໜາວ ບໍ່ທັນໄດ້ ໜາວແຮງ ໂດຍ ພີ່ນ້ອງ ແລ້ວກໍເດິກ ແລ້ວກໍຂອບອົກຂອບໃຈນ້ອງເດີ ອ້າຍກັບກ່ອນເດີ ຍິນບໍ່? ຊິໄດ້ກັບ ໂດຍ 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 ໂອເຄ ພໍ້ກັນໃໝ່ ສຳລັບຄລິບນີ້ ບ່າວຕູນ ແລະ ກໍບ່າວເຈັບ ຂໍກ່າວຄຳວ່າ ສະບາຍດີເດີ ພົບກັນໃນຄລິບຕໍ່ໄປ ພີ່ນ້ອງ.